ກະຊວງຍຸຕິທຳ ປາຖະກະຖາວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 77 ປີ ກໍຄືວັນທີ 20 ມັງກອນ ປີ 1949 ຫາ 20 ມັງກອນ 2026. ກະຊວງຍຸຕິທຳ ປາຖະກະຖາວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 77 ປີ ວັນທີ 20 ມັງກອນ ປີ 1949 ຫາ 20 ມັງກອນ 2026 ເຊິ່ງໄດ້ຈັດຂຶ້ນໃນວັນທີ 21 ມັງກອນ 2026 ທີ່ຫ້ອງປະຊຸມກະຊວງຍຸຕິທຳ. ໃຫ້ກຽດປາຖະກະຖາໂດຍ ພົນໂທ ວົງຄຳ ພົມມະກອນ ຮອງເລຂາຄະນະບໍລິຫານງານພັກ, ຮອງປະທານສະຫະພັນນັກຮົບເກົ່າແຫ່ງຊາດ, ໄດ້ຍົກໃຫ້ເຫັນເຖິງປະຫວັດຄວາມເປັນມາ, ການເຕີບໃຫຍ່ຂະຫຍາຍຕົວຂອງກອງທັບປະຊາຊົນລາວ, ເຊິ່ງກອງທັບປະຊາຊົນລາວມີທາດແທ້ ແລະ ມູນເຊື້ອອັນສະຫງ່າອົງອາດກ້າຫານ, ສູ້ຮົບທົນທານ, ໜຽວແໜ້ນ, ກ້າແກ່ງ, ຕໍ່ສູ້ບໍ່ຍອມຈຳນົນ, ພາລະກິດຕໍ່ສູ້ກູ້ຊາດຕ້ານຈັກກະພັດຕ່າງດ້າວຜູ້ຮຸກຮານ ທັງແບບເກົ່າ ແລະ ແບບໃໝ່ ເພື່ອຄວາມເປັນເອກະລາດ, ອິດສະຫຼະພາບ ແລະ ນຳເອົາຄວາມສົມບູນພູນສຸກມາໃຫ້ປະຊາຊົນລາວບັນດາເຜົ່າ. ກອງທັບປະຊາຊົນລາວໄດ້ປະຕິບັດໜ້າທີ່ພາຍໃຕ້ການນຳພາຂອງພັກອັນສະຫຼາດສ່ອງໃສໃນການປົກປັກຮັກສາ, ສ້າງສາປະເທດຊາດ, ເຄື່ອນໄຫວປັບປຸງກໍ່ສ້າງກອງທັບໃຫ້ມີຄວາມເຕີບໃຫຍ່ຂະຫຍາຍຕົວທາງດ້ານປະລິມານ ແລະ ຄຸນນະພາບຢ່າງບໍ່ຢຸດຢັ້ງ. ຍິ່ງສູ້ຮົບກໍຍິ່ງເຕີບໃຫຍ່ເຂັ້ມແຂງ, ຍິ່ງຕີກໍຍິ່ງໄດ້ຮັບໄຊຊະນະ, ຈົນສາມາດປົດປ່ອຍປະເທດຊາດອອກຈາກແອກປົກຄອງຂອງພວກລ່າເມືອງຂຶ້ນໄດ້ຢ່າງສົມບູນ ແລະ ສະຖາປະນາເປັນສາທາລະນະລັດປະຊາທິປະໄຕປະຊາຊົນລາວຂຶ້ນ ໃນວັນທີ 2 ທັນວາ ປີ 1975 ຢ່າງສະຫງ່າຜ່າເຜີຍ. ຈາກຜົນງານ ແລະ ໄຊຊະນະດັ່ງກ່າວທີ່ຍາດມາໄດ້ນັ້ນ, ກອງທັບປະຊາຊົນລາວໄດ້ສືບຕໍ່ເສີມຂະຫຍາຍທາດແທ້ ແລະ ມູນເຊື້ອອັນສະຫງ່າງາມຂອງຕົນ. ຍາມໃດກໍເຊີດຊູສະຕິລະວັງຕົວ, ກຽມພ້ອມສູ້ຮົບ, ເປັນກຳລັງຫຼັກແຫຼ່ງ, ເຮັດໜ້າທີ່ປ້ອງກັນຊາດ, ປ້ອງກັນຄວາມສະຫງົບທົ່ວປວງຊົນຮອບດ້ານຂອງພັກ, ປົກປັກຮັກສາເອກະລາດ, ອຳນາດອະທິປະໄຕ ແລະ ຜືນແຜ່ນດິນອັນຄົບຖ້ວນຂອງຊາດໄວ້ໃຫ້ໝັ້ນຄົງ, ມີສະຖຽນລະພາບທາງດ້ານການເມືອງໜັກແໜ້ນ, ສັງຄົມມີຄວາມສະຫງົບປອດໄພ, ປະກອບສ່ວນຢ່າງຕັ້ງໜ້າເຂົ້າໃນການສ້າງເສດຖະກິດຂອງຊາດ. ໄປພ້ອມໆກັນນັ້ນ, ກໍໄດ້ເອົາໃຈໃສ່ປັບປຸງກໍ່ສ້າງກົມກອງ, ກໍ່ສ້າງກຳລັງໃຫ້ມີຄວາມເຂັ້ມແຂງຮອບດ້ານ ແລະ ສ້າງກອງທັບໃຫ້ກາຍເປັນກອງທັບທີ່ມີແບບແຜນທັນສະໄໝດີຂຶ້ນເປັນກ້າວໆ.